ສະບາຍດີ, ຄລິບວິດີໂອທ່າແຂກໄປຮັບລູກຄ້າສະໜາມບິນນະຄອນພະນົມເນາະຄັບຜົມ. ຄລິບໂຕນີ້ຈະເປັນຄລິບອອກຈາກທ່າແຂກເນາະ ເດີນທາງໄປທີ່ສະໜາມບິນນະຄອນພະນົມ, ຄລິບເຕັມໆເນາະ. ໃຜທີ່ຢາກເດີນທາງໄປທີ່ສະໜາມບິນນະຄອນພະນົມ ເບິ່ງຄລິບໂຕນີ້ໄດ້ເດີພີ່ນ້ອງ, ສຳລັບເປັນແນວທາງໃນການໄປຮັບພີ່ນ້ອງເນາະ. ຕອນນີ້ກະອອກຈາກທີ່ບໍລິສັດເນາະ ແຕ່ເຊົ້າເນາະ ປະມານ 6 ໂມງ ເພື່ອໄປຮັບລູກຄ້າ 8 ໂມງ 40 ນາທີ ໄຟລ໌ບິນເພິ່ນລົງເນາະ. ອອກຈາກທ່າແຂກ ອັນນີ້ກະໃຈກາງເມືອງທ່າແຂກເດີ ແຖວນ້ຳພຸເດີພີ່ນ້ອງ. ຂັບຕົງໄປເລື້ອຍໆເນາະ ທາງແຄມຂອງເນາະພີ່ນ້ອງ ທາງບ້ານນາເມືອງພຸ້ນແຫຼະ ໄປຊອດພຸ້ນເນາະ ໄປຊອດທາງເລກທີ 13 ເນາະ. ຜ່ານສະກາຍມາກ ນີ້ ສີ່ແຍກໄຟແດງ ໂອ້ ພໍດີໄຟຂຽວ. ຂຶ້ນທາງເລກທີ 13 ແລ້ວພີ່ນ້ອງ. ຈັດໄປ ຮອດວົງວຽນ ສຳລັບເຂົ້າໄປໃນດ່ານຄຳມ່ວນ ນະຄອນພະນົມ ສະພານເລກ 3 ເນາະ ສະພານທີ 3 ຂອງໄທລາວເນາະ. ຕອນນີ້ກໍເຫັນມຸມຂອງດ່ານແລ້ວເດີພີ່ນ້ອງ ດ່ານຝັ່ງລາວເດີ. ຕອນນີ້ກຳລັງເຂົ້າໄປຫາທີ່ໝ່ອງຈອດລົດເນາະ ສຳລັບເຮັດເອກະສານຂ້າມແດນອອກປະເທດເນາະ. ຂັ້ນຕອນໂຕທຳອິດອອກປະເທດເດີ ອອກຈາກລາວເດີພີ່ນ້ອງ. ຈ້ຳເອກະສານຢູ່ ຕມ ເນາະ. ໄດ້ເອກະສານ ແລ້ວກໍເອກະສານລົດ ແລ້ວສະແກນໄມ້ກະດົກ ອອກຈາກລາວບາດນີ້ພີ່ນ້ອງ ອອກໄປແລ້ວ ອອກຈາກລາວແລ້ວພີ່ນ້ອງ. ເດີນທາງໄປຂ້າມສະພານເນາະ. ໂຕນີ້ຈະເປັນຂົວຂ້າມແມ່ນ້ຳຂອງເນາະ ແຫຼ່ງທີ 3 ເນາະ ດ່ານຊາຍແດນຕ້ອງໄດ້ຂ້າມນ້ຳຂອງໄປໃສ່ຝັ່ງໄທເນາະ. ຮອດຝັ່ງໄທແລ້ວກໍຕ້ອງທຳເອກະສານເຂົ້າເມືອງໄທເນາະ ຝັ່ງນະຄອນພະນົມ. ທຸງໄທສະບັດເລີຍພີ່ນ້ອງ. ຍ່າງເຂົ້າໄປໃນໂຊນ ຕມ ເພື່ອຈ້ຳເອກະສານເຂົ້າໄປເນາະ. ຫຼັງຈາກຈ້ຳແລ້ວກະຕ້ອງໄດ້ໄປເຮັດເອກະສານລົດນຳເນາະພີ່ນ້ອງ. ຜ່ານເອກະສານລົດເຂົ້າໄປໂຕນີ້ເນາະ ສຸນລະກາກອນ. ຫຼັງຈາກວິດດ່ານໄປແລ້ວກະຍິນດີຕ້ອນຮັບສູ່ປະເທດໄທພີ່ນ້ອງ ນະຄອນພະນົມ ຍິນດີຕ້ອນຮັບພີ່ນ້ອງ. ເດີນທາງຕໍ່ໄປທີ່ສະໜາມບິນນະຄອນພະນົມເລີຍພີ່ນ້ອງ ໂດຍໃຊ້ເສັ້ນທາງເນາະ ໃນໄທ ຝັ່ງໄທ ນີ້ປ້າຍບອກເນາະ. ອອກຈາກດ່ານທຳອິດກໍຕ້ອງເຈີໄຟແດງເນາະ. ໄຟແດງນີ້ເປັນເສັ້ນທາງຫຼວງເນາະ. ແລ້ວກໍຕ້ອງລ້ຽວຂວາໄປເນາະ. ໄປໄຟແດງທ່າຄວາຍເດີພີ່ນ້ອງ. ໂຕນີ້ຈະເປັນປ້າຍບອກທາງເຈົ້າເນາະ ຊື່ໄປໃນເມືອງ ລ້ຽວຂວາ ໄປມຸກດາຫານເນາະ ເຮົາລ້ຽວຂວາ. ລ້ຽວຂວາໄປແລ້ວກໍຕ້ອງໄປເຈີເນາະ ທາງສີ່ແຍກ. ອັນນີ້ລ້ຽວຂວາໂຕທ່າຄວາຍນີ້ເດີພີ່ນ້ອງ. ລ້ຽວຂວາໄປແລ້ວກໍຊື່ໄປເລີຍພີ່ນ້ອງ. ເຈີສີ່ແຍກບິກຊີເດີພີ່ນ້ອງ. ແບັກສີ່ແຍກບິກຊີເດີໂຕນີ້. ຮອດສີ່ແຍກບິກຊີເດີ ແລ້ວກໍລ້ຽວຂວາ. ຮອດສີ່ແຍກບິກຊີແລ້ວລ້ຽວຂວາ ລ້ຽວຂວາເຈີແມັກໂຄພີ່ນ້ອງ. ປ້າຍແມັກໂຄໂຕນີ້ຈື່ໄວ້ເດີ ສັດໄປຊື້ເລີຍພີ່ນ້ອງ 10 ປາຍໂລພີ່ນ້ອງ. ຈະມີປ້າຍບອກເຫັນບໍ່ ທ່າອາກາດສະຍານພີ່ນ້ອງ. ນີ້ເລີ່ມເຫັນປ້າຍແລ້ວພີ່ນ້ອງ. ເດີນທາງໄປເລື້ອຍໆ ຈະມີໄຟແດງລົດຕິດໜ້ອຍໜຶ່ງເນາະ. ແຖວໜອງຢາດເດີພີ່ນ້ອງ ແຖວນີ້ ແຖວໜອງຢາດ. ເຮົາກໍໄປເລື້ອຍໆເນາະ. ໄປ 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 ໄປ. ອອກຈາກປະຕູເມືອງນະຄອນພະນົມແລ້ວພີ່ນ້ອງ ກຳລັງເຂົ້າເຂດສະໜາມບິນເດີພີ່ນ້ອງ. ຕອນນີ້ກໍລໍຖ້າໄຟແດງໜ້ອຍໜຶ່ງເນາະ. ຍັງມີໄຟແດງເດີ ປະມານສອງສາມຈຸດ. ວິດໄຟແດງແລ້ວກະສຳຄັນນີ້ມັນຈະມີ ປຕທ ຢູ່ຊ້າຍມືເນາະ. ເລີຍຈາກ ປຕທ ໄປໜ້ອຍໜຶ່ງ ຈະມີແຍກຢູ່ຂວາມື ແລ້ວກໍລ້ຽວຂວາເຂົ້າມາສະໜາມບິນໄດ້ເລີຍ. ຕອນນີ້ເຮົາເຂົ້າພື້ນທີ່ສະໜາມບິນແລ້ວພີ່ນ້ອງ ສະໜາມບິນນະຄອນພະນົມ. ໄຟບິນ 8 ໂມງ 40 ເນາະ ເພິ່ນລົງມາ ເຮົາກໍມາລໍຮັບ. ໂຕນີ້ສະໜາມບິນເພິ່ນເດີພີ່ນ້ອງ. ຕອນນີ້ຂ້ອຍກຳລັງໄປຫາໝ່ອງຈອດລົດຈອດລາງເນາະ. ດຽວຊິພາໄປຢ້ຽມຊົມສະໜາມບິນເພິ່ນເນາະ ທີ່ນະຄອນພະນົມ. ຈະມີໄຟບິນຈົນຮອດແລງເນາະ 8 ໂມງພຸ້ນເດີພີ່ນ້ອງ. ມື້ນີ້ກະມີແຂກລົງມາຫຼາຍເດີພີ່ນ້ອງ ຫາລົດຈອດຢ່າງຍາກເດີ ມາຫາໝ່ອງຈອດລົດຍາກ ເລີຍຕ້ອງໄປຈອດທາງນອກ. ຫຼັງຈາກຈອດແລ້ວກະພາມາຊົມສະໜາມບິນກ່ອນພີ່ນ້ອງ. ນີ້ສະໜາມບິນນະຄອນພະນົມພີ່ນ້ອງ. ອັນນີ້ຂາບິນຈາກທາງນອກເຂົ້າມາເນາະ ໃນສະໜາມບິນເນາະ. ໂຕນີ້ຂ້ອຍຈະຕ້ອນຮັບຢູ່ນີ້ ແລ້ວກໍມາຍ່າງໄປເບິ່ງກະໂຕຂາອອກໄປເນາະ. ໂຕນີ້ບິນອອກໄປ ອັນນີ້ກໍເຊັກປີ້ເຊັກຕົວເຊັກກະເປົາເນາະ ນ້ຳໜອກນ້ຳໜັກເນາະ. ຈຸດເຊັກອັນນີ້ ບັດນີ້ຍ່າງໄປເລື້ອຍໆ ຈະເປັນຂາອອກຈາກສະໜາມບິນນະຄອນພະນົມເນາະ ເພື່ອບິນໄປ ຈຸດອື່ນເນາະ. ນີ້ ໂຕນີ້ຂາອອກໄປເດີພີ່ນ້ອງ ອອກຈາກນະຄອນພະນົມເດີ. ໃຜຊິບິນໄປກຸງເທບ ຊຽງໝອກ ຊຽງໃໝ່ ກໍຕ້ອງໄດ້ເຂົ້າມາຝັ່ງນີ້ເດີພີ່ນ້ອງ. ອັນນີ້ໝ່ອງຂາຍປີ້ຂາຍຕົ໋ວເນາະ ໝ່ອງຂາຍປີ້ແອເອເຊຍ. ອັນນີ້ໝ່ອງລໍຖ້າເນາະ ສຳລັບບິນໄປຈາກນະຄອນພະນົມເນາະ ໄປທາງນັ້ນ. ໂອເຄພີ່ນ້ອງ ເຮົາກະພາຊົມບັນຍາກາດແລ້ວກະອອກມາໄປລໍຖ້າຮັບລູກຄ້າຕໍ່. ຂໍຂອບໃຈທຸກຄົນເດີ. ຄລິບນີ້ເປັນປະໂຫຍດກະໃຫ້ກົດໄລກົດແຊເນາະ ກົດຕິດຕາມນຳກັນເດີພີ່ນ້ອງ. ສຳລັບການເດີນທາງຈາກທ່າແຂກມາຮັບພີ່ນ້ອງມານະຄອນພະນົມເດີ. ແລ້ວກະໃຜສົນໃຈຢາກໃຊ້ລົດຕູ້ບໍລິການບໍລິສັດທ່ອງທ່ຽວຂອງຂ້າພະເຈົ້າຢູ່ໃນຕົວເມືອງທ່າແຂກ ໃກ້ໆນ້ຳພຸເນາະ ຈັດທົວແລ້ວກະທ່ອງທ່ຽວລາວ ໄທ ຫວຽດນາມ ຮັບສົ່ງເນາະ ມີບໍລິການທຸກຢ່າງ ທັງໂຮງແຮມທີ່ພັກເນາະ. ຂໍຂອບໃຈສູ່ຜູ້ສູ່ຄົນເດີ ຝາກຕິດຕາມ. ບາຍບາຍຈ້າ.